ກໍຕ້ອງຂໍກາບສະບາຍດີທ່ານຜູ້ຊົມທຸກໆທ່ານເນາະ, ຍິນດີທ່ານຕ້ອນຮັບເຂົ້າສູ່ LN Racing Channel ເຊັ່ນເຄີຍ. ມື້ນີ້ກໍຢູ່ກັບລິກຄົນເກົ່າຄົນເດີມເນາະ. ຫຼັງຈາກທີ່ຫ່າງຫາຍໄປດົນ ບໍ່ໄດ້ອັດຄລິບດົນເນາະ, ມື້ນີ້ເຮົາຈະມາລວມອຸບັດຕິເຫດທີ່ສາມາດບັນທຶກໄດ້ໃນເວລາທີ່ໄປວຽກເນາະ, ກໍເລີຍເປີດກ້ອງໄວ້ ແລ້ວກໍພົບບາງອຸບັດຕິເຫດກໍຖ່າຍບໍ່ທັນເນາະ, ກ້ອງບໍ່ໄດ້ເປີດໄວ້ເນາະ. ແຕ່ຈະມີສອງອຸບັດຕິເຫດທີ່ເກີດຂຶ້ນເນາະ ສາມາດບັນທຶກໄດ້. ຈະເປັນຈັ່ງໃດກໍໄປຮັບຊົມກັນເລີຍເນາະ, ແຕ່ບໍ່ໝັ້ນໃຈວ່າຜູ້ບາດເຈັບຄລິບແລກນີ້ເພິ່ນຈະປອດໄພຫຼືບໍ່ເນາະ, ແຕ່ຈັ່ງໃດກໍຂໍໃຫ້ເພິ່ນປອດໄພເນາະ. ເນາະ ໃນການທີ່ເຮັດຄລິບນີ້ອອກມາ ບໍ່ໄດ້ມີເຈດຕະນາທີ່ຈະເຮັດໃຫ້ຜູ້ບາດເຈັບເສຍຫາຍເນາະ, ຈະເຮັດຄລິບນີ້ອອກມາເພື່ອເປັນອຸທາຫອນເນາະ ໃນເວລາຂັບຂີ່ລົດໃນທ້ອງຖະໜົນເນາະ. ບໍ່ວ່າຈະເປັນຕອນໃດກໍຕາມເນາະ, ເວລາເຮົາຂີ່ລົດເນາະ ເຂົາບໍ່ຕຳເຮົາ ເຮົາກໍໄປຕຳເຂົາເນາະ, ຕ້ອງມີສະຕິລະມັດລະວັງເນາະ. ດຽວກ່ອນຈະໄປຮັບຊົມຄລິບນີ້ກໍຝາກກົດຕິດຕາມແດ່ເນາະ ແລ້ວກໍກົດກະດິ່ງເພື່ອຈະບໍ່ພາດຄລິບໃໝ່ໆເນາະ. ເປັນຈັ່ງໃດເຮົາກໍໄປຮັບຊົມຄລິບກັນເລີຍເນາະ. ເປັນຈັ່ງໃດ ເປັນຈັ່ງໃດ ລົດຕຳກັນເນາະ ຄືແຍ່ແທ້. ບໍ່ເຫຼືອ ເບິ່ງຄັກລະ ຫັກກິນຫັກການຊະລະ. ຮຽບຮ້ອຍ ກ້ອຍແມວໂພງ ແມ່ງບໍ່ມີແຕ່ຕຳເສົາວະ. ປາດໂທ້ ວ້າ ຮຽບຮ້ອຍ ຮຽບຮ້ອຍ ປາດໂທ້. ຂໍໄປວຽກກ່ອນເດີ ອັນຕະລາຍ ອັນຕະລາຍ. ເນາະ ຕາມທີ່ໄດ້ເຫັນພາບເນາະ ອັນນີ້ຈະເປັນລົດໃຫຍ່ເນາະ ບໍ່ຮູ້ວ່າໄປຕຳທ່າໃດ ເຫັນມີລົດໃຫຍ່ຄັນນີ້ເນາະ ບໍ່ຮູ້ວ່າຄົນເຈັບຢູ່ໃສລະ ໃນຂະນະທີ່ຕອນເຫັນເນາະ. ແລ້ວກະມີຈະເຫັນເອື້ອຍລົດຈັກຜູ້ນີ້ເນາະ ຜູ້ຂີ່ລົດຈັກ ບໍ່ຮູ້ວ່າໄປຕຳຈັ່ງໃດ ຄືຕອນແລກຄືວ່າມີສອງຄັນເນາະ ຕຳກັນ ຄືວ່າມີລົດໃຫຍ່ຄັນນີ້ ແລ້ວກໍລົດຈັກຕຳກັນ ແຕ່ທີ່ຈິງມັນຈະມີລົດໃຫຍ່ຄັນໜຶ່ງເນາະ. ດຽວຈະຮັບຊົມອີກຄລິບໜຶ່ງຕໍ່ເນາະ ຂາກັບຫຼັງຈາກເຮັດວຽກເນາະ ເພາະວ່າຄົນຍັງຊຸນລະມຸນຢູ່ຫັ້ນຫຼາຍຢູ່ເນາະ. ລາຍງານສະຖານະການຂາກັບ ຫຼັງຈາກໄປເກັບເງິນລູກຄ້າມາແລ້ວ. ໂອ້ ອ້າຍ R15 ເພິ່ນຍັງຢູ່ຢູ່ ຈັກວ່າຊິອອກໄປ ອ້າຍ R15 ເພິ່ນລົງມາຊ່ວຍ. ລົດກູ້ໄພໄດ້ມາເອົາຄົນເຈັບ ບໍ່ຮູ້ວ່າຕຳກັນເດີ. ນີ້ໜ້າຈະແມ່ນລົດຈັກທີ່ປະສົບອຸບັດຕິເຫດ. ສາມຄັນພຸ້ນຕິ. ດູໂທ ຊິ້ນສ່ວນຂອງລົດ ອັນຕະລາຍ ອັນຕະລາຍ ລົດຕຳກັນທ່າເລີຍເນາະ ຄິດພາບບໍ່ອອກເລີຍ ສາມຄັນ. ເນາະ ແລ້ວຂາກັບເນາະ ຈະສັງເກດເຫັນອ້າຍຂີ່ R15 ຜູ້ນີ້ກັບແຟນລາວເນາະ. ຕອນແລກເນາະ ຈະເຫັນລົດລາວຂີ່ເຂົ້າໄປຊ່ວຍແຕ່ແລກເນາະ ແລະ ລາວກະຢູ່ຊ່ວຍຜູ້ບາດເຈັບຈົນຮອດລົດກູ້ໄພມາຮັບເນາະ. ອັນນີ້ກະຕ້ອງຂໍຊົມເຊີຍນ້ຳໃຈເນາະ ຂອງອ້າຍເນາະ ທີ່ເຂົ້າໄປຊ່ວຍເພິ່ນເນາະ. ຂໍສຽງຕົບມືໃຫ້ອ້າຍ R15 ຜູ້ນີ້ແດ່. ແລ້ວກໍສັງເກດເຫັນລົດຕູ້ຄັນນີ້ເນາະ ບໍ່ແນ່ໃຈວ່າຈະເກີດອຸບັດຕິເຫດພ້ອມກັບເຫດການນີ້ບໍ່ເນາະ ເພາະວ່າເຫັນລົດຕູ້ຫົວຊຸບເຂົ້າໄປໃນບ້ານຫັ້ນເນາະ ເພາະວ່າກໍຄິດວ່າໜ້າຈະແມ່ນ ຢູ່ໃນເຫດການນີ້ເຊັ່ນດຽວກັນເນາະ. ແລ້ວກະລົດໃຫຍ່ຄັນໜຶ່ງຈະເປັນລົດໃຫຍ່ຄັນສີຂາວຄັນນີ້ເນາະ ກະທາງໜ້າຈະບຸບໄປເນາະ ບໍ່ຮູ້ວ່າໄປຕຳກັນທ່າໃດເປັນແນວໃດ. ແລ້ວກະອີກຈຸດທີສອງແມ່ນຊິ້ນສ່ວນອາໄຫຼ່ລົດ ບໍ່ຮູ້ວ່າເປັນຂອງຄັນໃດເນາະ ຟົ້ງມາບັກໄກໆຈົນຮອດພີ້ເນາະ. ທ່ານຜູ້ຊົມລອງຄິດພາບເບິ່ງວ່າຕຳກັນຈັ່ງໃດ ຮອດສີ່ຄັນ ລົດໃຫຍ່ສາມ ແລ້ວກະລົດຈັກຜູ້ໜຶ່ງ ລົດຈັກຄັນໜຶ່ງເນາະ ລົດຈັກຜູ້ນັ້ນກໍເປັນເອື້ອຍຜູ້ຍິງເນາະ ແຕ່ກູ້ໄພເພິ່ນກໍໄດ້ນຳໄປສົ່ງທີ່ໂຮງໝໍແລ້ວເນາະ ກະຈັ່ງໃດກໍຂໍໃຫ້ເອື້ອຍເພິ່ນປອດໄພເນາະ. ແລະເຮົາຈະມາເບິ່ງເຫດການທີສອງເນາະ ເຫດການນີ້ຈະມີຜູ້ປະສົບອຸບັດຕິເຫດພຽງແຕ່ສອງຄັນເນາະ ຈະເປັນລົດໃຫຍ່ໜຶ່ງຄັນ ແລ້ວກະລົດຈັກເນາະ ຈະເປັນຈັ່ງໃດເຮົາໄປຮັບຊົມກັນເລີຍເນາະ. ອີ່ຫຍັງ ລົດຕຳກັນຫວາ? ແລ່ນແທ້ໆ ວີບບັບໆໆນະ. ມີ 623 ແທ້. ໂອ້ຍ ຕາຍ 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 ປາດ ເດັກນ້ອຍຫວາ? ແມ່ນໆ ຕິດຕາຢູ່. ສາທຸ ໂອ້ໂຫ ເຈັບໜ້າຈົນແຕກ ເນາະ. ຕາມທີ່ເຫັນຄລິບເນາະ ກໍໜ້າຈະແມ່ນລົດໃຫຍ່ເພິ່ນໂຄ້ງຢູເທີນມາ ແລະ ອາດຈະບໍ່ທັນໄດ້ສັງເກດເຫັນລົດຈັກເນາະ ກໍເລີຍຕຳໄປເນາະ. ຜູ້ຊາຍທີ່ລົດຈັກນີ້ກໍໜ້າຈະປອດໄພ ບໍ່ເປັນຫຍັງຫຼາຍປານໃດເນາະ ເພາະວ່າກໍມີຄົນເບິ່ງຢູ່ຫັ້ນຫຼາຍເນາະ. ແລະກະຢ່າງໜຶ່ງກໍຢາກຝາກສຳລັບຜູ້ຂັບລົດຂັບລາໃນຖະໜົນບ້ານເຮົາເນາະ ກໍຢາກໃຫ້ພາກັນມີສະຕິເນາະ ບໍ່ປະໝາດເນາະ ມັນຈະເກີດຂຶ້ນໄດ້ຕະຫຼອດເວລາເນາະ. ແລະທີ່ສຳຄັນ ຜູ້ທີ່ໃຊ້ລົດຈັກ ໄວລຸ້ນ ຫຼືວ່ານ້ອງໆ ມັດທະຍົມ ມ.ຕົ້ນ ຫຼືວ່າ ມ.ຕົ້ນ ມ.ປາຍ ຫຍັງກໍຢ່າ ບໍ່ວ່າຜູ້ໃຫຍ່ເນາະ ໃຫ້ພະຍາຍາມພາກັນໃສ່ໝວກກັນນັອກເຊບຕີ້ໄວ້ເນາະ ຫຼືວ່າຖົງມື ເກີບ ບັງຕຸບ ຫຍັງກໍຢ່າເນາະ ເຮົາຈະໃສ່ເພື່ອປ້ອງກັນໄວ້ເນາະ ບໍ່ປ້ອງກັນອັນໃດກໍຕ້ອງປ້ອງກັນອັນໜຶ່ງໄວ້ເນາະ ເພື່ອຊີວິດເຮົາ. ໝວກກັນນັອກນີ້ມັນຈະຊ່ວຍເຮົາໄດ້ເນາະ ຖ້າຜູ້ໃດບໍ່ມັກໃສ່ໝວກກັນນັອກ ກໍຕາມທີ່ເຫັນເນາະ ກໍອາດຈະບາດເຈັບ ບາງຄັ້ງກໍອາດຈະພິການ ບາງຄັ້ງກໍຮ້າຍແຮງກໍເຖິງອາດຂັ້ນເສຍຊີວິດເນາະ. ເນາະ ຖ້າຜູ້ໃດຮັບຊົມຄລິບມາຈົນຈົບແລ້ວເນາະ ກໍຝາກກົດໄລ້ ກົດຕິດຕາມ ແລ້ວກໍກົດກະດິ່ງເນາະ ເພື່ອຈະບໍ່ພາດຄລິບໃໝ່ໆຂອງຊ່ອງເຮົາເນາະ. ມື້ນີ້ LA Racing ກໍຕ້ອງຂໍລາໄປກ່ອນເນາະ ບາຍບາຍ.